ະບາຍດີ, ມື້ນີ້ມາພົບກັບຂ້າພະເຈົ້າອີກແລ້ວ ບຸນຫົວ ອະລຸນວົງ. ມື້ນີ້ຂ້າພະເຈົ້າເອງກໍເອົາເທັກນິກດີໆມາແບ່ງປັນ, ເຊິ່ງເທັກນິກໂຕນີ້ມີຊື່ວ່າ ເຄັດລັບສາມຄຳ ຊ່ວຍເພີ່ມຄວາມຈຳໃຫ້ເຮົາເນາະ. ແລ້ວເຄີຍສົງໄສບໍ່ວ່າເປັນຫຍັງເວລາເຮົາຮຽນຢູ່ນະ ເປັນຫຍັງອາຈານເພິ່ນຈຶ່ງຫ້າມເຮົາວ່າ ເວລາຮຽນນີ້ຫ້າມຄິດໄປເລື່ອງອື່ນເດີ ເຊັ່ນ ຫ້າມຄິດເລື່ອງຜູ້ສາວ, ຫ້າມຄິດເລື່ອງຜູ້ບ່າວ, ຫ້າມຄິດເຫັນການໄປຫຼິ້ນໄປທ່ຽວ, ໂອ້ ມື້ແລງຊິໄປຫຼິ້ນໃສນໍ, ຈິນຕະນາການໄປແລ້ວ ເຫັນພາບ ເຫັນຮ້ານເຫຼົ້າຮ້ານເບຍ ເຫັນໝ່ອງໄປຫຼິ້ນໄປທ່ຽວ ເພິ່ນແຫຼະຄິດຈິນຕະນາການໄປໄກເບິດຈັ່ງຊີ້ນະ. ອາຈານກໍເລີຍບອກວ່າຫ້າມຄິດໄປເລື່ອງອື່ນ. ສອງ ແລ້ວເວລາຮຽນຊີ້ນະ ອາຈານເປັນຫຍັງຈັ່ງມັກຫ້າມເຮົາວ່າ ຫ້າມພາກັນເວົ້າໄປເລື່ອງອື່ນເລີຍ ເຊັ່ນວ່າ ໂສກັນຢູ່ໃນຫ້ອງຮຽນ ໂສກັນເລື່ອງໄປຫຼິ້ນໄປທ່ຽວຄືເກົ່າ ໂສກັນເລື່ອງຜູ້ບ່າວ ອຸ້ຍ ຜູ້ນັ້ນຫຼໍ່ເວີຍ ຜູ້ນີ້ຫຼໍ່ ອຸ້ຍ ມື້ແລງໄປຫຼິ້ນໃສ ຈັ່ງຊີ້ນະ ເວົ້າກັນເວລາອາຈານສອນບົດຮຽນຢູ່ຫັ້ນນະ ເພາະມັນຈະເຮັດໃຫ້ກ່ຽວກັບການຮຽນເຮົາເດ. ແລ້ວຕົວທີສາມເນາະ ແລ້ວເຮົາເຄີຍບໍ່ ເວລາເຮົາຮຽນນີ້ນະ ເປັນຫຍັງອາຈານຈຶ່ງຫ້າມເຮົາອີກວ່າ ຫ້າມພາກັນເຮັດເລື່ອງອື່ນເດີ ຍົກຕົວຢ່າງເນາະ ຫ້າມພາກັນເຮັດກໍຄືຫຼິ້ນເກມເວລາອາຈານສອນ ຫຼືວ່າສ່ອງເຟສບຸກ ສ່ອງເຟສບຸກຜູ້ບ່າວບໍ ຫຼືວ່າຫຼິ້ນເຟສ ເລື່ອນເບິ່ງນັ້ນເບິ່ງນີ້ຈັ່ງຊີ້ນະ ເວລາຮຽນຈັ່ງຊີ້ນະ ຫຼິ້ນເກມແບບເມົາມັນນີ້ ອາຈານຫ້າມ ຫ້າມຮ້າຍຕະຫຼອດແມ່ນບໍ່? ແລ້ວກໍຫ້າມແຊັດກັບຜູ້ບ່າວເລີຍ ຕົວຢ່າງແມ່ນບອນແອັບເຟສບຸກຊີ້ ເພິ່ນມັກແຊັດກັນຕະຫຼອດເວລາຮຽນຈັ່ງຊີ້ນະ ທັງທີ່ອາຈານສອນຢູ່ກໍຍັງແຊັດກັນຫຍັງ ເພາະວ່າຫຍັງ? ເພາະມັນຈະກວນການຮຽນ. ແບບເຮົາເຂົ້າໃຈຄວາມຮູ້ສຶກຂອງອາຈານບໍ່ ວ່າເວລາເຮົາໂສກັນຢູ່ໃນຫ້ອງຮຽນ ເວລາເຮົາຫຼິ້ນໂທລະສັບ ຫຼືວ່າເວລາເຮົາຈິນຕະນາການຄິດໄປເລື່ອງອື່ນຊີ້ ອາຈານເພິ່ນຈະຮູ້ສຶກແນວໃດ? ແນ່ນອນແຫຼະ ເຮົາຈະເຄີຍເຫັນເນາະ ອາຈານເພິ່ນຈະຮ້າຍ ຈະດ່າເຮົາແມ່ນບໍ່ ຖ້າເຮົາຫຼິ້ນໂທລະສັບຢູ່ໃນຫ້ອງຮຽນຈັ່ງຊີ້ນະ. ແຕ່ວ່າຖາມວ່າມັນເປັນຄວາມຜິດຂອງໃຜ? ຄວາມຜິດຂອງເຮົາແມ່ນບໍ່? ຖາມວ່າສິ່ງທີ່ອາຈານເພິ່ນຮ້າຍຫັ້ນນະ ເພິ່ນຫວັງດີກັບເຮົາບໍ່ ຫຼືວ່າເພິ່ນຮ້າຍເຮົາ ເພາະວ່າຊັງເຮົາ? ທີ່ຈິງແລ້ວທີ່ວ່າເພິ່ນຮ້າຍ ເພິ່ນຮ້າຍເພື່ອຢາກໃຫ້ເຮົາ ເພື່ອຫວັງດີກັບເຮົາແຫຼະ ເພື່ອຢາກໃຫ້ເຮົາດີຫັ້ນນະ. ແລ້ວເຮົາບໍ່ເຂົ້າໃຈ ເຮົາຄິດວ່າ ອຸ້ຍ ອາຈານຜູ້ນີ້ນີ້ເປັນຕາຊັງອີ່ຫຍັງຫັ້ນນະ. ທີ່ຈິງເຮົາຄິດຜິດເລີຍໄດ໋ ທັງໆທີ່ວ່າການຮຽນນະ ມັນມີອົງປະກອບຢູ່ສາມຢ່າງນີ້ແຫຼະ ທີ່ວ່າຈະເພີ່ມຄວາມຈຳໃຫ້ເຮົາຫັ້ນນະ. ຖ້າເຮົາຮູ້ຈັກສາມຢ່າງນີ້ແລ້ວນະ ເຮົາຈະຈື່ຈະຈຳແບບເຂົ້າໃຈໄວໃນການຮ່ຳການຮຽນ. ສາມຢ່າງນີ້ກໍຄື ໃຫ້ເຮົາຄວບຄຸມມັນໃຫ້ໄດ້ເນາະ ກໍຄື ໜຶ່ງ ຈະມາເຂົ້າປະເດັນເລີຍເນາະ ຈະບໍ່ເວົ້າຍາວເນາະ. ໜຶ່ງ ກໍຄືໃຫ້ເຮົາຄວບຄຸມຄວາມຄິດຕົວເອງໃຫ້ມັນໄດ້ ດຽວຈະອະທິບາຍໃຫ້ເຂົ້າໃຈ. ສອງ ຄວບຄຸມຄຳເວົ້າເຮົາໃຫ້ມັນໄດ້. ສາມ ຄວບຄຸມການກະທຳຂອງເຮົາໃຫ້ມັນໄດ້. ຄວບຄຸມແນວໃດ? ຖ້າວ່າເຮົານັ່ງຮຽນຢູ່ໃນຫ້ອງ ໃຫ້ຈິນຕະນາການວ່າເຮົາກຳລັງນັ່ງຮຽນຢູ່ໃນຫ້ອງເນາະ ຄວບຄຸມຄວາມຄິດຕົວເອງໃຫ້ມັນໄດ້ແນວໃດ? ເວລາຮຽນ ເຮົາຫ້າມຄິດໄປເລື່ອງອື່ນ ຫ້າມຄິດໄປຮອດຮ້ານເຫຼົ້າຮ້ານເບຍ ຫ້າມຄິດໄປຮອດໜ້າຜູ້ບ່າວໜ້າຜູ້ສາວ ແຕ່ວ່າໃຫ້ດຶງຄວາມຄິດ ແລ້ວກໍຈິນຕະນາການຂອງເຮົາເປັນພາບຫັ້ນນະ. ແນ່ນອນແຫຼະ ເຮົາຄິດມັນຈະເປັນພາບແມ່ນບໍ່? ໃຫ້ເຮົາຄິດກ່ຽວກັບບົດຮຽນເຮົາ ເຮົາຮຽນກ່ຽວກັບຫຍັງ? ກ່ຽວກັບເລກບໍ? ກໍໃຫ້ຈິນຕະນາການໄປເປັນພາບ ຕາມອາຈານເວົ້າອະທິບາຍມາ. ຮຽນກ່ຽວກັບປະຫວັດສາດບໍ? ເລື່ອງຫຍັງກໍຕາມ ຫຼືເຮົາກຳລັງເວົ້າກັບຜູ້ໃຫຍ່ບໍ? ໃຫ້ຈິນຕະນາການເປັນພາບ. ເພາະວ່າຫຍັງ? ການທີ່ວ່າເຮົາຈິນຕະນາການເປັນພາບ ມັນຈະເຮັດໃຫ້ເຮົາຈື່ຈຳໄດ້ງ່າຍ. ທຸກສິ່ງທຸກຢ່າງທີ່ມັນເກີດຂຶ້ນກັບຊີວິດເຮົາ ແນ່ນອນມັນຕ້ອງຜ່ານປະສົບການ ຜ່ານການຄິດເຫັນເປັນພາບກ່ອນ ເຮົາຈຶ່ງຈື່ຈຳ ແມ່ນບໍ່? ອັນທີສອງກໍຄື ເວົ້າ ຄຳເວົ້າເຮົານີ້ ຄວບຄຸມຄຳເວົ້າເຮົານີ້ມັນໄດ້. ເວລາຮຽນແມ່ນບໍ່? ອາຈານຈະບອກເຮົາ ຢ່າເວົ້າ ຢ່າໂສກັນເດີ ຢ່າໂສກັນໄປເລື່ອງອື່ນ. ເພາະວ່າຫຍັງ? ເວລາເຮົາຕັ້ງໃຈຟັງອາຈານຢູ່ຫັ້ນນະ ຕໍ່ຊິໃຫ້ເຮົາຄິດຕາມອາຈານຫຼາຍສ່ຳໃດ ຈິນຕະນາການໄປຕາມອາຈານຫຼາຍສ່ຳໃດກໍຢ່າ ຖ້າມີໝູ່ມາຂວາງຫຼັງເຮົານະ ໂສເຮົາ ພາເຮົາໂສກັນເລື່ອງອື່ນຫັ້ນນະ ແນ່ນອນມັນຈະດຶງເອົາຄວາມຄິດເຮົາໄປເລື່ອງອື່ນແມ່ນບໍ່? ພໍດຶງເອົາຄວາມຄິດໄປເລື່ອງອື່ນແລ້ວ ເຮົາກໍຈະບໍ່ເຂົ້າໃຈບົດຮຽນ ແລະ ບົດຮຽນມັນກໍຈະບໍ່ຕໍ່ເນື່ອງແມ່ນບໍ່? ແລ້ວມາເບິ່ງໂຕທີສາມ ອັນຕະລາຍທີ່ສຸດເລີຍ ໂຕທີສາມນີ້ ການກະທຳ. ຖ້າສົມມຸດວ່າມື້ນີ້ເນາະ ນັ່ງຮຽນຢູ່ໃນຫ້ອງ ວິຊາເລກກໍຕາມ ຫຼືວິຊາຫຍັງກໍຕາມທີ່ມັນຍາກໆຫັ້ນນະ ຖ້ານັ່ງຮຽນແລ້ວ ຖ້າການກະທຳນະວ່າໄປເຮັດເລື່ອງອື່ນ ກໍຄື ໄປຫຼິ້ນໂທລະສັບ. ແນ່ນອນລະ ເຮົາຫຼິ້ນໂທລະສັບແມ່ນບໍ່? ບົດຮຽນມັນກໍຈະດຶງມາຫາໂທລະສັບເບິດບໍ່? ຄວາມຄິດເຮົາມັນຈະດຶງມາຫາໂທລະສັບເບິດແມ່ນບໍ່? ເຖິງເຮົາຈະເວົ້າກັບອາຈານກໍຕາມ ແຕ່ວ່າຄວາມຄິດເຮົາມັນມາຢູ່ໃນໂທລະສັບແລ້ວ ເຮົາກໍຈະຮຽນບໍ່ໄດ້ແມ່ນບໍ່? ເພາະສະນັ້ນ ການທີ່ວ່າເຮົາຮຽນກໍຕາມ ເຮົາເວົ້າກັບໃຜຢູ່ກໍຕາມ ໃຫ້ເຮົາຄວບຄຸມສາມຢ່າງນີ້ໃຫ້ມັນໄດ້. ຖ້າເຮົາກຳລັງເລີ່ມຄິດໄປເລື່ອງອື່ນ ໃຫ້ເຮົາຟ້າວດຶງເອົາຄວາມຄິດເຮົາກັບຄືນມາ ມາຢູ່ໃນເລື່ອງທີ່ວ່າເຮົາກຳລັງຮຽນ. ຖ້າເຮົາກຳລັງຊິເວົ້າກັບໝູ່ໄປເລື່ອງອື່ນຫັ້ນນະ ໃຫ້ເຮົາດຶງຕົວເອງມາເວົ້າໃນເລື່ອງທີ່ວ່າກຳລັງຮຽນ. ຖ້າເຮົາກຳລັງຊິເຮັດໄປເລື່ອງອື່ນຫັ້ນນະ ໃຫ້ເຮົາດຶງເອົາຕົວເອງມາຢູ່ໃນເລື່ອງທີ່ວ່າເຮົາກຳລັງຮຽນ. ເອົາງ່າຍໆ ຄືໃຫ້ຄວບຄຸມຕົວເອງໃຫ້ມັນໄດ້ ທາງດ້ານຄວາມຄິດ, ຄຳເວົ້າ ແລະ ການກະທຳ ສາມຢ່າງນີ້ແຫຼະ. ແນ່ນອນແຫຼະ ເຮົາຈະເຮັດຫຍັງກໍຕາມ ມັນຈະຊ່ວຍໃຫ້ເຮົາຈື່ຈຳໄດ້ດີ ແລະ ສິ່ງທີ່ເວົ້າມາທັງເບິດນີ້ ຂ້າພະເຈົ້າເອງກໍໄປໃຊ້ກັບຕົວເອງມາແລ້ວ ແລ້ວກໍໄດ້ຜົນ ແລ້ວກໍເອົາໄປແນະນຳໝູ່ ໝູ່ກໍໃຊ້ໄດ້ຜົນ ແນະນຳນ້ອງ ນ້ອງກໍໃຊ້ໄດ້ຜົນ ກໍເລີຍຢາກເອົາມາແນະນຳໃຫ້ໝູ່ເພື່ອນທີ່ວ່າກຳລັງຟັງຢູ່ນີ້ເນາະ ເພື່ອວ່າມັນອາດຈະໃຊ້ໄດ້ຜົນກັບເຈົ້າບໍ່ຫຼາຍກໍໜ້ອຍເນາະ. ຂໍຂອບໃຈ.